ານຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມເປັນລະບຽບຮຽບຮ້ອຍ ແມ່ນໜ້າທີ່ອັນສຳຄັນທີ່ສຸດຂອງກອງທັບເຮົາ. ໃນນັ້ນ, ຮອງເສນາທິການທະຫານແຂວງຈຳປາສັກ ກໍແມ່ນກົມກອງໜຶ່ງ ທີ່ຍາມໃດຄະນະພັກຄະນະບັນຊາ ໃຫ້ຄວາມໃກ້ຊິດຕິດແທດກັບບັນດາກົມກອງ ໃນການເຄື່ອນໄຫວເຮັດໜ້າທີ່ການເມືອງຂອງຕົນ. ສະຫາຍພັນເອກ ຄຳເຮົາ ວົງພົມ ຫົວໜ້າຫ້ອງເສນາທິການທະຫານແຂວງຈຳປາສັກ ໄດ້ໃຫ້ຮູ້ວ່າ ໃນໄລຍະຜ່ານມາ, ຫ້ອງເສນາທິການໄດ້ເປັນເຈົ້າການນຳພາຊີ້ນຳບັນດາກົມກອງເຄື່ອນໄຫວຕາມພາລະບົດບາດຂອງຕົນ, ໂດຍສະເພາະແມ່ນເຮັດໃຫ້ສະພາບກົມກອງຮັບຜິດຊອບມີຄວາມສະຫງົບ. ໃນນີ້ໄດ້ອົບຮົມຫັດແອບໄລຍະສັ້ນ ໃຫ້ກຳລັງກຽມພ້ອມເຮັດສຳເລັດຕາມຄຳສັ່ງຂອງຂັ້ນເທິງ. ໄປພ້ອມກັບການເປີດອົບຮົມຫັດແອບປະຈຳປີຂອງກົມກອງ ແລະ ຊຸກຍູ້ໂຮງຮຽນການທະຫານທ້ອງຖິ່ນ ຍົກສູງການຮຽນການສອນໃຫ້ມີປະສິດທິຜົນຕາມແຜນການທີ່ວາງໄວ້. ວຽກງານເສນາທິການ ແມ່ນໄດ້ລົງເລິກກ່ຽວກັບສີ່ໜ້າທີ່ໃຫຍ່ 26 ແຜນງານ, ແຕ່ບັນຫາສຳຄັນຂອງວຽກງານເສນາທິການ ໄດ້ເອົາເນື້ອໃນອັນທີໜຶ່ງ ເປັນບັນຫາຕົ້ນຕໍ ແລະ ມີຫ້າແຜນງານ. ບັນຫາທີໜຶ່ງ ໄລຍະຜ່ານມາ ຫ້ອງເສນາທິການຂອງພວກເຮົາໄດ້ຈັດຕັ້ງປະຕິບັດ ຫັນເອົາພະນັກງານນັກລົບ ລົງກໍ່ສ້າງຮາກຖານການເມືອງ, ປະສານສົມທົບກັບອຳນາດການປົກຄອງຢູ່ບັນດາກຸ່ມບ້ານ, ໝູ່ບ້ານຕ່າງໆ, ເຮັດໜ້າທີ່ເຄື່ອນໄຫວ, ສຶກສາອົບຮົມ, ຂົນຂວາຍພໍ່ແມ່ປະຊາຊົນ. ການລົງຮາກຖານແມ່ນລົງຕາມມູນເຊື້ອ. ຈາກນັ້ນຍັງໄດ້ຈັດຕັ້ງພະນັກງານຂອງອົງການຫ້ອງເສນາທິການ ລົງເຄື່ອນໄຫວຊີ້ນຳບັນດາກຸ່ມກອງ ຢູ່ບັນດາປ້ອມ, ຈຸດໜັກແມ່ນກອງຮ້ອຍທະຫານຊາຍແດນ, ຈັດຕັ້ງເຄື່ອນໄຫວເຮັດໃຫ້ສະພາບມີຄວາມສະຫງົບຕາມບໍລິເວນຊາຍແດນ. ໄລຍະຜ່ານມາ ກະກຽມໃນໄລຍະຜົນສຳເລັດ ວັນສະເຫຼີມສະຫຼອງ 2 ທັນວາ ຄົບຮອບ 50 ປີ ເຫັນວ່າກຳລັງຂອງພວກເຮົາໄດ້ເຮັດສຳເລັດໜ້າທີ່ໃນການປົກປັກຮັກສາປ້ອງກັນຂອບເຂດຊາຍແດນໃຫ້ມີຄວາມສະຫງົບ, ຈັດຕັ້ງກຳລັງເຄື່ອນໄຫວແກ້ໄຂບັນດາໜໍ່ແໜງທີ່ພາບໍ່ໃຫ້ມີຄວາມສະຫງົບຢູ່ຕາມຕົວເມືອງ ແລະ ບັນດາໝູ່ບ້ານລຽບຕາມຊາຍແດນ. ຄຽງຄູ່ກັນນັ້ນ, ຍັງໄດ້ເປີດອົບຮົມຫັດແອບສິລະປະຍຸດຍຸດທະວິທີໃຫ້ກຳລັງກອງຫຼອນບັນດາກຸ່ມບ້ານ ເຫັນວ່າມີຜົນສຳເລັດ. ຫັນເອົາກຳລັງລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ຕິດພັນກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໂດຍສຸມໃສ່ການອົບຮົມຫັດແອບຂັ້ນຍຸດທະວິທີ ເພື່ອຍົກລະດັບຄວາມຮູ້ຄວາມສາມາດຂອງພະນັກງານນຳພາບັນຊາແຕ່ລະຂັ້ນ, ໂດຍສະເພາະຂັ້ນກອງພັນນ້ອຍ, ກອງຮ້ອຍ, ໄປພ້ອມກັບການປັບປຸງກໍ່ສ້າງກຳລັງໃຫ້ເຕີບໃຫຍ່ເຂັ້ມແຂງໃນທຸກດ້ານ.